ເປີດພາບມາ ມາພົບມາພໍ້ກັບຜູ້ສາວໂສດເນາະ. ໂດຍ ສະບາຍດີເດີ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີທາງຜູ້ສາວ. ທາງສາວເມຍເອງກໍຊິຂໍອະນຸຍາດຖາມຊື່ເນາະ ບາງເທື່ອ FC ໃໝ່ ຫຼືວ່າ FC ເກົ່າເພິ່ນຫັ້ນແຫຼະເນາະ ກໍຍັງລືມຊື່ເພິ່ນວ່າ ຊື່ວ່າຈັ່ງໃດ? ຊື່ສັນ. ຊື່ສາວສັນ. ອາຍຸຈັກປີ? 42. ອາຍຸ 42. ໂອ້ ອາຍຸ 42 ປີນີ້ ເປັນຜູ້ຈົບຜູ້ງາມເນາະ. ເປັນຜູ້ສາວໂສດບໍ່ເອີຍ ຫຼືວ່າເປັນອັນໃດ? ເປັນຜູ້ສາວໂສດແມ່ຮ້າງເນາະ. ມີລູກກັນຈັກຄົນ? ສີ່ຄົນ. ມີລູກສີ່ຄົນ. ລູກໃຫຍ່ແລ້ວບໍ່? ໃຫຍ່ແລ້ວ. ໃຫຍ່ຮຽບຮ້ອຍແລ້ວເນາະ. ໄດ້ລູກໃພ້ລູກເຂີຍແລ້ວບໍ່ນີ້? ໄດ້ໃພ້ໜຶ່ງ. ໄດ້ໃພ້ໜຶ່ງແລ້ວ. ໂອ້ ແຕ່ວ່າແມ່ເພິ່ນນີ້ຍັງໂສດຢູ່ເນາະ. ກະຄືທາງສາວເມຍມື້ນີ້ເນາະ ໄດ້ມາ ແລ້ວກະມາຖ່າຍທາງເອື້ອຍເພິ່ນ ບໍ່ແມ່ນຫຍັງດອກ. ບາງຄົນກະເຫັນເພິ່ນເລື້ອຍຢູ່ ແຕ່ບາງຄົນກະເຂົ້າໃຈວ່າເພິ່ນມີແຟນເດ້. ມື້ນີ້ກະເລີຍມາຖາມເພິ່ນວ່າ ເອື້ອຍເອີຍ ເຈົ້າໂສດຫຼືວ່າມີແຟນແລ້ວ? ໂສດຄືເກົ່າ. ໂສດຄືເກົ່າ. ໂດຍ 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 ມື້ນີ້ກະເລີຍເອົາເອື້ອຍເພິ່ນມາເປີດໃຈຊະເນາະເອື້ອຍເນາະ. ໂດຍ ເພາະວ່າເຮົາໄປນຳກັນເລື້ອຍ ແລ້ວກະເພິ່ນຍັງບໍ່ມີຄູ່ຄອງ ຫຼືວ່າເຈົ້າຂອງຫົວໃຈຫັ້ນແຫຼະເນາະເອື້ອຍເນາະ. ໂດຍ ຢາກໄດ້ຢູ່ບໍ່ເອື້ອຍ? ໄດ້ແລ້ວ. ຢາກໄດ້ຢູ່. ໂອ້ຍ ຢາກໄດ້ຜູ້ບ່າວກະບໍ່ຕິເດ້ເນາະ ຢາກໄດ້ຄົນພາສ້າງພາສາເອື້ອຍເນາະ. ໂດຍ. ຄັນວ່າໃນກໍລະນີນະເອື້ອຍຢາກໄດ້ຄົນພາສ້າງພາສາ ຊິເອົາອາຍຸສ່ຳໃດ? 50 ກະໄດ້. 50 ບໍ່? ໂດຍ. ຜູ້ບ່າວນີ້ໄດ໋? ໂດຍ. ພໍ່ຮ້າງພໍ່ໝ້າຍເດ້ຊະເອື້ອຍ? ພໍ່ຮ້າງພໍ່ໝ້າຍກະເອົາ. ເອົາຄືເກົ່າເນາະ. ໂດຍ. ເພາະວ່າດຽວເພິ່ນຮັບເຮົາໄດ້. ທາງເອື້ອຍສັນນີ້ອອກມາເປີດໃຈ ໄປຢູ່ນຳສາມີໄດ້ຢູ່ບໍ່? ໄດ້. ໄດ້ຢູ່ ກະບໍ່ມີບັນຫາໃນເລື່ອງນີ້ເນາະ ກັບໄປມາໄດ້ເລີຍເນາະ. ແມ່ນ. ທາງເອື້ອຍສັນນີ້ເປັນໂສດມາຈັກປີແລ້ວ? 7 ປີແລ້ວ. 7 ປີ. ເປັນໂສດມາ 7 ປີນີ້ ທາງເອື້ອຍສັນນີ້ເຄີຍສ້າງຄອບຄົວໃໝ່ຢູ່ບໍ່? ຍັງ. ຍັງບໍ່ເຄີຍສ້າງເລີຍ. ໂດຍ. ໂອ້ ແຕ່ວ່າກໍຄືເວົ້າແຫຼະເນາະ ບໍ່ມີຄົນທີ່ວ່າຖືກໃຈ. ໂດຍ. ກໍເລີຍບໍ່ໄດ້ສ້າງ. ໂດຍ. ກໍຫວັງວ່າອອກມາເປີດໃຈໃນຄັ້ງນີ້ເນາະ ກໍຫວັງວ່າໜຸ່ມໆເພິ່ນຊິມາປິ່ນໃຈໃຫ້ເອື້ອຍສັນເນາະ. ໂດຍ. ທາງເອື້ອຍສັນນີ້ໄດ້ຈຳກັດບໍ່ວ່າຕ້ອງເອົາຜູ້ບ່າວທາງໃດ? ທາງໃດກໍໄດ້. ທາງໃດກໍໄດ້. ອາຍຸຂອງເພິ່ນກໍຄືເວົ້າແຫຼະເນາະ 50 60 ເນາະເອື້ອຍສັນເນາະ. ໂດຍ. ຊິໄປຢູ່ນຳສາມີກໍໄດ້. ອາຊີບການງານຂອງເພິ່ນເດ້ຊະເອື້ອຍສັນ? ທຳໄຮ່ທຳນາກໍໄດ້. ແນວໃດກໍໄດ້ເບິດອີກເນາະ. ບໍ່ໄດ້ຕິເນາະ. ອາຍຸ ຫຼືວ່າເລື່ອງໜ້າທີ່ການງານຂອງເພິ່ນກໍບໍ່ໄດ້ຕິ. ຢ້ານວ່າເອົາຄົນລາຊະການແບບນີ້ນະ ໜ້າທີ່ການງານດີແບບຊີ້ເອື້ອຍສັນ. ບໍ່ໄດ້ຕິນະ ເນາະ. ເອົາໄດ້ເບິດ. ເອົາໄດ້. ກໍຂໍແຕ່ເປັນຄົນດີ. ຂໍແຕ່ເປັນຄົນດີລະພໍ. ຮັກແພງເບິ່ງແຍງເຮົາເລີຍເນາະ. ແມ່ນ. ໂອ້ ແລະຖ້າວ່າທາງເອື້ອຍນີ້ໄປຢູ່ນຳສາມີກະໄປຢູ່ນຳໄດ້? ໄດ້. ສ້າງສານຳເພິ່ນກະໄດ້ເລີຍເນາະ? ໄດ້. ທາງລູກຊາຍເພິ່ນກະຊິບໍ່ວ່າບໍ່ ຖ້າວ່າແມ່ຊິມີຄອບຄົວໃໝ່? ບໍ່ ເພິ່ນບໍ່ວ່າ ເພິ່ນກະໃຫ້ເອົາ. ໂອ້ ແຕ່ມີຜູ້ຮັກແທ້ເຂົາເບິ່ງແຍງຫັ້ນນະ. ໂອ້ ກະຄືວ່າທາງລູກຊາຍນີ້ເພິ່ນກະບໍ່ຫ້າມເນາະ? ໂດຍ. ຂໍແຕ່ວ່າແມ່ມີຄອບຄົວໃໝ່ ຫຼືວ່າຄົນທີ່ຮັກ ມີຄວາມສຸກ ແລ້ວກໍຮັກແພງເຮົາແທ້ເນາະ. ໂດຍ. ກໍຍິນດີແມ່ນບໍ່? ໂດຍ ໂດຍ ໂດຍ. ທາງເອື້ອຍສັນໄດ້ໄຮ່ເຮັດນາຢູ່ບໍ່? ເຮັດ. ເຮັດແຕ່ລະປີໄດ້ເຂົ້າຫຼາຍບໍ່ເອື້ອຍ? ປີໜຶ່ງໄດ້ 100. ໂອ້ ໄດ້ເຂົ້າ 100 ໜຶ່ງ. ປາ ບໍ່ທຳມະດາເນາະ. ລູກຊາຍ ຫຼືວ່າລູກໃພ້ພາເຮັດບໍ່? ໂດຍ. ໂອ້ ລູກຊາຍເພິ່ນກໍຖືວ່າໃຫຍ່ເບິດທຸກຄົນເລີຍເນາະ ໄດ້ກິນເຫື່ອກິນແຮງເບິດເລີຍເນາະ. ແມ່ນ. ກໍຄືວ່າສະບາຍນະ ທາງເອື້ອຍສັນນີ້. ທາງເອື້ອຍສັນ ປັດຈຸບັນນີ້ໄປເຮັດວຽກເຮັດງານຫຍັງຊະເອື້ອຍ? ບໍ່ໄດ້ໄປເຮັດວຽກ ມີແຕ່ປູກຜັກ ໄປເບິ່ງນາແຊງ. ໄປແບບປູກຜັກ ເຮັດຫຍັງກໍເຈົ້າເວົ້ານະ? ເຮັດນາແຊງ. ເຮັດນາແຊງ. ໂອ້ ເຮັດທຸກປີບໍ່ເອື້ອຍ ນາແຊງນີ້? ເຮັດນາແຊງນີ້ແຕ່ລະປີໄດ້ເຂົ້າຫຼາຍບໍ່? ບໍ່ຫຼາຍປານໃດ. ປະມານຈັກ ຮະ ພໍກິນ. ເຮັດນາປີແລ້ວຍັງບໍ່ພໍ ຍັງເຮັດນາແຊງອີກ. ໂອ້ຍ ກໍຍອມຮັບຢູ່ ເພາະວ່າທາງເອື້ອຍເພິ່ນນີ້ເປັນຄົນດຸໝັ່ນ ປູກຜັກໄວ້ຂາຍນີ້ເອື້ອຍເນາະ. ໃນກໍລະນີທາງເອື້ອຍນີ້ເຮັດເຂົ້າໄດ້ຫຼາຍແບບນີ້ຫັ້ນນະ ເອົາເຂົ້າໄວ້ຂາຍ ເຮັດນາໄວ້ກິນຂາຍແດ່ວ່າເນາະ. ຂາຍແດ່ ບາງມື້ກໍຂາຍ ເນາະ. ໂດຍ ກໍຄືວ່າທາງເອື້ອຍສັ້ນເປັນຄົນດຸໝັ່ນ ແບບຄືທາງເອື້ອຍສັ້ນໄດ້ຈຳກັດຢູ່ບໍ່ ຕ້ອງເອົາຜູ້ຊາຍໜ້າຕາແບບໃດ? ມັກຜູ້ບ່າວຂາວຫຼືດຳ? ຂາວດຳກໍຮັບໄດ້. ຂາວດຳກໍຮັບໄດ້. ຫຸ່ນເພິ່ນເດ້ຊະເອື້ອຍ ຕ້ອງເອົາຄົນຕຸ້ຍຫຼືຄົນຈ່ອຍອະ? ກໍບໍ່ເອົາຕຸ້ຍ. ບໍ່ເອົາຕຸ້ຍ ເອົາທຳມະດາ. ແມ່ນ ຂ້ອຍຕຸ້ຍ. ຖ້າຊິເອົາອັນຜູ້ບ່າວຕຸ້ຍ ຖ້າຂີ່ລົດຈັກນຳກັນກໍມັນຄືຊິຂີ່ຊ້ອນກັນບໍ່ໄດ້ເນາະ. ແມ່ນ ຢາກຊ້ອນກັນບໍ່ໄດ້ ມັນຕຸ້ຍ. ຢ້ານຍົກລໍ້ບໍ່? ເພິ່ນກໍ ມັນກໍບໍ່ສະເໝີກັນເດ້ ໄອ້ສັ້ນ. ຖ້າຊິເອົາສ່ຳກັນ ມັນກໍ ລົດມັນກໍຊິໄປທຽງກັນເລີຍເດ້. ບໍ່ເນາະ. ຖ້າມັນຍົກລໍ້. ຢາກຖາມວ່ານ້ຳໜັກເອື້ອຍສັ້ນຫຼາຍສ່ຳໃດອະ? 66 ໂລ. ໂອ້ 66 ໂລ ພໍດີງາມ ພໍດີງາມແໜ້ນນະ. ເພາະວ່າຫຼາຍໜຸ່ມເພິ່ນມັກເດ້ ມັກຜູ້ສາວມີນ້ຳມີນວນແບບນີ້ຫັ້ນນະ. ກໍຄືວ່າທາງເອື້ອຍສັ້ນນີ້ກໍນ້ຳໜັກອັນນີ້ກໍ 60 ປາຍເນາະ. ໂອ້ ໂອເຄ. ທາງເອື້ອຍສັ້ນເຄີຍໄປທຳມາ ແບບເຄີຍທຳງານຢູ່ຝັ່ງໄທຢູ່ບໍ່? ເຄີຍ. ໄປຫຼາຍປີບໍ່ເອື້ອຍ? ໄປແຕ່ຊ່ວງໂຄວິດ ມາແຕ່ຊ່ວງໂຄວິດ ແລ້ວກໍບໍ່ໄດ້ໄປເລີຍ. ໂອ້ ກໍຖືວ່າເຄີຍໄປທຳງານຢູ່ເນາະ. ແຕ່ກີ້ກໍໄປເປັນແມ່ບ້ານຢູ່ແຖວມົກ. ໂດຍ ກໍຄືວ່າເຄີຍໄປເຮັດວຽກເຮັດງານຢູ່ຝັ່ງພຸ້ນ ແຕ່ວ່າຕອນນີ້ຄືບໍ່ໄດ້ໄປແລ້ວເນາະ. ບໍ່ໄດ້ໄປ. ໂອ້ ຢູ່ເຮືອນ. ໄປ ອາຍຸເຮົາກໍຫຼາຍແດ່ເນາະ. ແມ່ນ. ກະມີແຕ່ທຳມາຄ້າຂາຍ ປູກຜັກປູກຫຍ້າ ພໍໄດ້ລ້ຽງຊີບຕົວເອງເນາະ. ໂດຍ. ໃນການໃຊ້ຈ່າຍແຕ່ລະເດືອນຫຼາຍບໍ່ເອື້ອຍ? ກໍຫຼາຍຢູ່. ໃຊ້ປະມານຈັກລ້ານເບິດອະ? ໂອ້ ເດືອນລະລ້ານ. ເດືອນລະລ້ານກໍຍັງບໍ່ຢາກພໍ ເນາະ. ອີ່ຫຍັງກໍແພງ ເດືອນລະລ້ານ ລ້ານປາຍ ປະມານນີ້ເລີຍເນາະ. ອີ່ຫຍັງກໍແພງຊຸມື້. ໂດຍ ກໍໄຄແຕ່ເຂົ້າກິນເຮົາບໍ່ໄດ້ຊື້. ແມ່ນ ຄັນປະຢັດເດ້ ເດືອນລະລ້ານ ລ້ານປາຍ. ແມ່ນໆ ຄືທາງເອື້ອຍສັ້ນນີ້ອອກມາເປີດໃຈໃນຄັ້ງນີ້ນີ້ ເປີດໃຈເອົາສາມີແທ້ບໍ່ເອື້ອຍ? ແທ້. ແທ້ເນາະ. ກໍຄືເວົ້າທາງເອື້ອຍສັ້ນເພິ່ນກໍມີອາຍຸຫຼາຍແລ້ວ ອາຍຸ 42 ຫຼື 43 ປີເລີຍເນາະ. ໂດຍ. ກໍຄືເປີດໃຈນີ້ຄືຊິຢາກໄດ້ສາມີອັນຢ່າງແທ້ຈິງ. ໂດຍ. ກໍຄືຖ້າໜຸ່ມໃດຄົນໃດເນາະ ຢາກສ້າງຄອບຄົວແທ້ ກໍທັກມາຫາທາງທີມງານເຮົາໄດ້ ເພາະວ່າທາງເອື້ອຍສັ້ນເພິ່ນນີ້ ເພິ່ນກໍພ້ອມເປີດໃຈ 100% ເລີຍເນາະ. ໂດຍ. ຖ້າທາງພໍ່ຮ້າງພໍ່ໝ້າຍເດຊະເອື້ອຍ ຮັບໄດ້ບໍ່? ພໍ່ໝ້າຍກໍເອົາໄດ້. ເອົາໄດ້ຄືກັນ. ຖ້າມີລູກຕິດເດຊະເອື້ອຍ? ມີລູກຕິດກໍເອົາໄດ້. ເອົາໄດ້ເນາະ ກໍບໍ່ມີບັນຫາດ້ານນີ້ເນາະ. ໂດຍ. ບາງຄົນກະ ໂອ້ ມີລູກຕິດນີ້ບໍ່ຢາກໄດ້ແບບຊີ້ຫັ້ນນະ ກໍຄືທາງເອື້ອຍນີ້ໄດ້ບໍ່? ມັນຂຶ້ນຢູ່ກັບຕົວເອງ. ມັນຂຶ້ນຢູ່ກັບຕົວເອງ. ແມ່ນ. ວ່າຊິເປັນຈັ່ງໃດເນາະ. ແມ່ນ. ເພາະວ່າລູກເຕົ້ານີ້ຂອງໃຜກໍມີໝົດເນາະເອື້ອຍເນາະ. ແມ່ນໆ ມັນເລືອກບໍ່ໄດ້ດອກ ຄັນວ່າພໍ່ຮ້າງພໍ່ໝ້າຍນະ. ແມ່ນໆ ມັນຂຶ້ນຢູ່ກັບຈິດໃຈໂຕ. ໂດຍ ທຸກຄົນ ກໍຄືເວົ້າແຫຼະເນາະ ທາງເອື້ອຍເພິ່ນນີ້ກະໂສດມາກະດົນນານ ແຕ່ວ່າທາງນີ້ກໍຄືມາເປີດໃຈເປີດຄັ້ງນີ້ ກໍຄືຢາກໄດ້ສາມີແທ້. ຜູ້ບ່າວນີ້ ທາງເອື້ອຍສັ້ນ ເອົາ ຢາກໄດ້ຜົວທາງໃດ ຫຼັກໆເລີຍ? ທາງໃດກໍໄດ້. ທາງໃດກໍໄດ້ ຄົນທີ່ໃຈດີກັບເຮົາວ່າຊັ້ນຊະເນາະ. ແມ່ນ. ໂອ້ ທາງເອື້ອຍສັ້ນນີ້ເຄີຍມີຊານເປັນຂອງຕົວເອງບໍ່? ແມ່ນ ມີເປັນຂອງຕົວເອງ ແຕ່ສ້າງຍັງບໍ່ທັນໄດ້ແລ້ວ ໄປຢູ່ເຮືອນໃໝ່ແລ້ວຕອນນີ້. ໂດຍ ກະມີເຮືອນມີຊານຂອງຕົວເອງ ລູກເຕົ້າກໍຢູ່ນຳກັນເດ້ເນາະ. ແມ່ນ. ໂດຍ ກໍເຂົ້າໃຈທາງເອື້ອຍສັ້ນເພິ່ນ. ທາງຜູ້ບ່າວຢາກມາຫາເອື້ອຍສັ້ນເດ້ ມາໄດ້ບໍ່? ມາໄດ້. ຍິນດີແມ່ນບໍ່? ແມ່ນ. ຍິນດີໃຫ້ມາຫາເນາະ ມາເບິ່ງຕົວຈິງກັນ. ມາເບິ່ງຕົວຈິງວ່າຮັບໄດ້ບໍ່. ໂດຍ ແມ່ນໆ ຄືທາງຜູ້ບ່າວນີ້ເອື້ອຍ ແບບຄືທາງຜູ້ບ່າວນີ້ເພິ່ນຢາກມາຫາເອື້ອຍເນາະ ຢາກມາທຳຄວາມຮູ້ຈັກກັນ ມາຫາເຮືອນມາຊານຫັ້ນແຫຼະ ມາເບິ່ງຕົວຈິງຫັ້ນແຫຼະ ທາງເອື້ອຍກໍຮັບໄດ້ຄືເກົ່າເນາະ. ຮັບໄດ້ ມາເບິ່ງໄດ້ ຢາກໃຫ້ມາເບິ່ງຕົວຈິງວ່າຮັບໄດ້ບໍ່. ໂດຍ ທາງທີ່ດີກໍຕ້ອງມາຫາກັນຮອດເຮືອນຮອດຊານພີ້ເອື້ອຍເນາະ. ໂດຍ. ເຮົາຈະມາເຫັນກັນວ່າເຈົ້າສາມາດຮັບຂ້ອຍໄດ້ບໍ່ ຂ້ອຍເປັນຈັ່ງຊີ້ ພື້ນຖານຂ້ອຍແບບນີ້ ແບບຊີ້ເລີຍເນາະ. ໂດຍ. ຄືໃນກໍລະນີທີ່ວ່າທາງເອື້ອຍນີ້ເລີກລາກັນກັບສາມີທີ່ຜ່ານມາແລ້ວເນາະ ທາງເພິ່ນກະບໍ່ໄດ້ຕິດຕໍ່ມາຫາເອື້ອຍເລີຍບໍ່? ບໍ່ໄດ້ຕິດຕໍ່. ໂອ້ ກໍຄືວ່າເລີກກັນຖາວອນແລ້ວເນາະ. ແມ່ນ ເລີກຖາວອນແລ້ວ. ສີກໃບຢ່າຮ້າງຮຽບຮ້ອຍແມ່ນບໍ່ເອື້ອຍ? ຮຽບຮ້ອຍແລ້ວ. ໂອ້ ກໍຄືບໍ່ມີການຂັດແຍ່ງອີ່ຫຍັງເນາະ ກໍຄືຖາວອນເບິດທຸກຢ່າງເລີຍເນາະ. ໂດຍ ໂດຍ. ນັ້ນແຫຼະ ກໍຄືທາງເອື້ອຍເພິ່ນກໍຄືບໍ່ໄດ້ຫຍຸ້ງຍາກເລື່ອງໂຕນີ້ ຖ້າຊິຕັດສິນໃຈຊິເອົາກັບສາມີຄົນໃໝ່ກະພ້ອມສະບາຍເນາະ. ໂດຍ. ໂດຍ ໂດຍ ໂດຍ. ທາງເອື້ອຍ ຜູ້ບ່າວແຖວບ້ານເຮົານີ້ ເພິ່ນໄດ້ມາແບບເວົ້າຫຍອກເວົ້າຫົວບໍ່? ເວົ້າຫຼິ້ນເວົ້າຫົວບໍ່? ກໍບໍ່ໄດ້ເວົ້າຫຍອກເວົ້າຫົວ ເຂົາບໍ່ໄດ້ຄ່ອຍໄປໃສ ແລ້ວກໍບໍ່ຄ່ອຍຈະເວົ້າກັບໃຜຫັ້ນນະ. ໂດຍ. ດຽວເຂົາເຈົ້າມາຫຼິ້ນມາແຊວແບບ ໂອ້ຍ ສາວສັ້ນເອີຍ ຂ້ອຍສົນໃຈເຈົ້າເດ້ ແບບນີ້ລະມີບໍ່ຊະ? ບໍ່ມີ ບໍ່ມີ. ບໍ່ມີ. ຫຼືວ່າມັນເປັນກໍຄົນບ້ານດຽວກັນ ແລ້ວກໍຄືບໍ່ຢາກລົມ ບໍ່ຢາກຫຍັງກໍວ່າໄປເນາະ. ແມ່ນ. ເຮົາເຄີຍເຫັນກັນ. ເອີ ກໍຖາມກັນຢູ່ ກໍບໍ່ໄດ້ເວົ້າວ່າຢາກມາລົມຈັ່ງຊັ້ນຈັ່ງຊີ້ຫັ້ນນະ. ໂດຍ. ຖ້າໃນກໍລະນີຖ້າທາງເອື້ອຍສັ້ນນີ້ເນາະ ພົບພໍ້ກັບຄົນໃໝ່ ແລະ ພ້ອມຊິສ້າງຄອບຄົວກັບເຈົ້າ ທາງເຈົ້າກໍຊິໄດ້ຈັດການ ຈັດງານແຕ່ງບໍ່ເອີຍ? ກໍເອົາຕາມຂອງທາງບ້ານເຈົ້າເມືອງນີ້ແຫຼະ. ກໍຕ້ອງໄດ້ແຕ່ງງານໃໝ່ບໍ່? ແມ່ນ. ຕ້ອງໄດ້ແຕ່ງເນາະ ຕ້ອງໄດ້ແຕ່ງ ຕ້ອງມາສູ່ຂໍ ຫຼືວ່າຮ້ອງຂໍກັບພໍ່ແມ່ເນາະ ຫຼືວ່າອ້າຍນ້ອງເຮົາເນາະ. ໂດຍ. ຄົນໃນບ້ານເຮົາ ຫຼືວ່າຄົນແຖວເຂດໃກ້ ຫຼືວ່າຄົນຕ່າງແຂວງກະໄດ້ເນາະ. ໄດ້. ຖ້າວ່າສ່ວນຫຼາຍບາງເທື່ອເພິ່ນອາດຊິເຫັນໃນໂທລະສັບ ຫຼືວ່າທາງຢູທູບເນາະ ເພິ່ນສົນໃຈ ແລະ ເພິ່ນແບບ ສະເໜີໃຫ້ເຈົ້າພາໄປຫາເພິ່ນນີ້ໄດ້ບໍ່? ກໍຄືສາມາດມາໄດ້ແມ່ນບໍ່? ໂດຍ. ໄດ້ຄືເກົ່າເນາະ. ໂດຍ. ໂດຍ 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 ໂດຍ. ທາງເອື້ອຍສັ້ນ ຄິດຢາກຊິໄປເຮັດວຽກເຮັດງານແຖວບ້ານເຮົານີ້ ຄິດຢາກໄປຢູ່ບໍ່ນີ້? ຄິດຢາກໄປຢູ່. ແຕ່ເປັນຈັ່ງໃດເອື້ອຍສັ້ນ? ໄປສະໝັກແລ້ວ ເຂົາກໍຖາມວ່າຖ້າເອີ້ນ ຈັກເທົ່າໃດເຂົາຊິເອີ້ນ. ໄປສະໝັກແລ້ວ ແຕ່ລໍແຕ່ເອີ້ນ. ແມ່ນ. ເມື່ອຍແຕ່ຖ້າແລ້ວ. ເມື່ອຍແຕ່ລໍ. ເນາະ ນີ້ແຫຼະເນາະ ບາງເທື່ອເພິ່ນອາດຊິຕິໃນການທີ່ແບບວ່າເຮົາມີອາຍຸຫຼາຍບໍ່ ແບບນີ້ເນາະ ກໍມີສ່ວນເລີຍເນາະ. ແມ່ນ. ແຕ່ກໍຢ່າດອກ ເຮົາກໍເບິ່ງນີ້ແຫຼະ ຖ້າລໍໃຊ້ເງິນລູກຊາຍເອົາເນາະ ເອົາມາເປີດໃຈ ໄປໄຮ່ໄປນາກໍພໍແລ້ວ ກໍພໍ. ໂດຍ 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 ເຮັດຢູ່ເຮັດກິນຖ້າລູກ. ເວົ້າງ່າຍໆກໍຄືທາງເອື້ອຍສັ້ນເພິ່ນນີ້ກໍເປັນຄົນທີ່ແບບວ່າດຸໝັ່ນທຸກຄົນເລີຍ ເພາະວ່າທາງສະເໝີນີ້ກໍສຳຜັດໄດ້ ເພາະວ່າກໍເຄີຍໄປຫຼິ້ນໄປກິນນຳເພິ່ນຢູ່ ເພິ່ນເປັນຄົນດຸໝັ່ນ ເວົ້າງ່າຍໆຊະ ຖ້າວ່າຄົນໃດໄດ້ສາວສັ້ນເປັນພັນລະຍາກໍຄືວ່າໂຊກດີແຮງ ເພາະເພິ່ນເປັນຄົນໃຈດີນັ້ນນີ້ນະ ມັກຍິ້ມມັກຫົວ ກໍບໍ່ຄ່ອຍມັກປາກຫັ້ນນະ ແມ່ນບໍ່? ແມ່ນ. ເນາະ ເປັນຄົນບໍ່ຄ່ອຍມັກປາກປານໃດ. ໂດຍ ທາງເອື້ອຍສັ້ນເປັນຄົນມັກຫຼິ້ນມັກກິນຢູ່ບໍ່? ບໍ່ມັກປານໃດ. ຫຶ? ບໍ່ມັກປານໃດ. ບໍ່ມັກປານໃດ. ເຫຼົ້າເບຍເດ້ຊະ? ກິນຢູ່ ເຂົາສ່ຳນັ້ນແຫຼະ. ໂອ້ ໄປນຳໝູ່ແລ້ວກໍກິນ. ໂດຍ. ກິນພໍຫອມປາກຫອມຄໍນັ້ນແຫຼະ. ໄປນຳໝູ່ ໝູ່ກິນແລ້ວກໍກິນ. ໂດຍ ໂດຍ ກໍຄືວ່າສາມາດກິນໄດ້ດົນໆເທື່ອໜຶ່ງເນາະ. ໂດຍ. ໃນບັດນີ້ຄືຄວາມໝາຍເນາະ ກໍຄືຄວາມໝາຍກໍຄືທາງເອື້ອຍສັ້ນນີ້ ເລື່ອງເຫຼົ້າເລື່ອງເບຍກໍກິນໄດ້ ພໍຫອມປາກຫອມຄໍເນາະ. ຖ້າທາງຝ່າຍຊາຍເພິ່ນກິນນຳແດ່ເດ້ຊະ ກິນເຫຼົ້າກິນເບຍນີ້ຊະ ມັກຢູ່ບໍ່? ໄດ້. ກິນໄດ້ຢູ່ເນາະເອື້ອຍເນາະ. ໂດຍ. ໂອ້ ຖືວ່າເລື່ອງນີ້ກໍຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ສັງສັນ ຄົນເຮົາກໍມີເຂົ້າສັງຄົມບ້າງເນາະເອື້ອຍ. ໂດຍ. ຄືໃນການໂອ້ລົມກັນນີ້ ທາງເອື້ອຍນີ້ຈຳກັດເວລາບໍ່ເອື້ອຍ ຈັກເດືອນຈັ່ງຊິຕົກລົງປົງໃຈກັບເພິ່ນນີ້? ຕາມແຕ່ເຂົາຕົກລົງປົງໃຈງ່າຍກະຄືງ່າຍຫັ້ນນະ. ເພິ່ນຕ້ອງເຮັດຫຍັງແດ່ ທາງເອື້ອຍສັ້ນ? ວ່າບໍ່? ແມ່ນ. ຖ້າເພິ່ນຕົກລົງປົງໃຈແລ້ວກະເພິ່ນກະມາຮ້ອງມາຂໍໄດ້ຫັ້ນນະ. ຕາມແຕ່ເພິ່ນລົມເຂົ້າໃຈງ່າຍ ບໍ່ ຫຼືບໍ່ເຂົ້າໃຈງ່າຍ. ໂດຍ. ຖ້າວ່າລົມເຂົ້າໃຈກັນແລ້ວນີ້ ກໍຄືຫຼັກໆກໍຕ້ອງມາຮ້ອງມາຂໍເນາະເອື້ອຍ. ໂດຍ. ຄ່າດອງແພງບໍ່ຊະເອື້ອຍ? ກໍສ່ຳບ້ານສ່ຳເມືອງນີ້ແຫຼະ. ສ່ຳບ້ານສ່ຳເມືອງ. ຢູ່ບໍ່ໄດ້ຄຳ 2 ບາດນະ. ບໍ່ຫຼາຍ ເອົາຄຳ 2 ບາດວ່າ. ຄ່າດອງ 5 ລ້ານກໍພໍ ແຕ່ວ່າຄຳ 2 ບາດ. ໂດຍ. ສ່ຳບ້ານສ່ຳເມືອງເຮົາເນາະ. ສ່ຳບ້ານສ່ຳເມືອງແຫຼະ. ສ່ຳເອົາໄດ້ແຫຼະເນາະ. ລໍຄ່າດອງ 2 ບາດ ຂ້ອຍບໍ່ໄດ້ເລີຍ. ເອົາໄດ້ກໍຫ້າຄູນບໍ່? ບໍ່ ໂດຍ ໂອ້ຍ. ແນວໃດກໍບໍ່ດີ. ເອົາຈັ່ງໃດ ເວົ້າໄດ້ກະ ໂອ້ໂຫ 5 ລ້ານ ຄຳຫາຮຸ່ງກໍພໍແລ້ວເນາະ. ໄອ້ສັງ ຖາມເມຍກູ 2 ລ້ານກໍ 2 ບາດມັນເພິ່ນແພງໂພດເດ້ຊະ. ອ້າວ ກະມັນເກີນໂພດເນາະ. ເອົາສ່ຳໃດຊະ ເອົາສ່ຳໃດ ເອົາ ແຄ່ຄິດວ່າຄຳນະ ຄັນວ່າເອົາຫຼາຍນີ້ບໍ່ໄດ້ຜົວໄດ້ ຄັນເອົາໜ້ອຍໄດ້ຜົວ ໄອ້ສັກຄິດວ່າ ເອົາດຳບາດນີ້. ຄຳບາດໜຶ່ງຊະເນາະເອື້ອຍເນາະ. ໂດຍ. ຄຳບາດໜຶ່ງ ຄ່າດອງເທົ່າໃດ 20 30 ລ້ານບໍ່? ໂດຍ. ກໍຕົກຢູ່ເກືອບ 100 ລ້ານພຸ້ນນະ ແຮງໜັກເຂົ້າໄປອີກ. ຄຳນີ້ເທົ່າເບິດເລີຍແມ່ນບໍ່? ບາດໜຶ່ງ. ບໍ່ ບໍ່ຖອກເບິດ. ຄຳນີ້ກໍເອື້ອຍສັນຄອຍຖອກໄປຕາມຫຼັງນຳກັນ. ຜ່ອນຈ່າຍແມ່ນບໍ່? ເອົາຕາມແຕ່ສະບາຍໃຈ. ເວົ້າຫຍອກຫົວມ່ວນເນາະ ເອື້ອຍເນາະ. ສະໜັບສະໜູນກໍມີເອົາເລີຍ. ເວົ້າຫຍອກກຳແກມແທ້ນີ້ກໍແມ່ນມີນະ. ໂດຍ ກໍຖືວ່າມື້ນີ້ກໍມີໂອກາດໄດ້ມາສຳພາດທາງເອື້ອຍເນາະ. ປົກກະຕິກະໄປນຳກັນ ແລ້ວກະຫຼືວ່າພາທາງເອື້ອຍເພິ່ນໄປຫາພໍ່ຕູ້ກ່ອນແບບນີ້ນະເນາະ. ຕົນວ່າ FC ຫຼາຍໆຄົນກໍເຂົ້າໃຈວ່າທາງສາວສັນນີ້ເປັນເມຍພໍ່ຕູ້ ແຕ່ຄວາມເປັນຈິງແລ້ວບໍ່ແມ່ນເນາະເອື້ອຍ. ບໍ່ແມ່ນນະ. ສະຖານະອີ່ຫຍັງນີ້ກໍຄືຍັງໂສດເນາະ. ໂດຍ. ແຕ່ແບບພໍ່ຕູ້ກ່ອນນີ້ບໍ່ແມ່ນສະເປັກເອື້ອຍບໍ່? ບໍ່. ລາວເຫັນໃນຄລິບນີ້ລາວຊິບໍ່ພົງບໍ່? ລາວເຫັນຄລິບນີ້ລາວຊິບໍ່ພົງເນາະ ພໍ່ຕູ້ກ່ອນ. ແປວ່າເອື້ອຍສັນນີ້ບໍ່ໃຫ້ໂອກາດລາວເລີຍແມ່ນບໍ່ເອື້ອຍສັນ? ບໍ່ ບໍ່ໄດ້ໃຫ້ໂອກາດລາວ. ຄືແບບບໍ່ໄດ້ຄິດແບບຊູ້ແບບແຟນເນາະ. ບໍ່ ບໍ່ໄດ້ຄິດແບບຊູ້ແບບແຟນ. ມີແຕ່ວ່າຮັກແພງກັນແບບອ້າຍແບບນ້ອງເນາະ. ເຄີຍກັນ. ສົມມຸດວ່າໃນຄຳ 2 ບາດລາວສາມາດຫາໃຫ້ໄດ້ນີ້ ເອື້ອຍສັນຊິບໍ່ເອົາບໍ່? ບໍ່ເອົາ. ເທົ່າໃດກໍຖືວ່າບໍ່ເອົາເນາະ. 2 ບາດກັບເງິນ 50 ລ້ານເດ້. ກໍບໍ່ເອົາ. ເອົາແນວໃດສັນ ເພາະວ່າຄຳ 2 ບາດກໍ 100 ປາຍລ້ານ. ແລ້ວກໍແລ້ວຊັບສົມບັດນາເພິ່ນກໍຊິມອບໃຫ້ເຈົ້າໄດ໋. ແມ່ນ ເຊັນຊື່ເປັນເອື້ອຍສັນເລີຍ. ກໍບໍ່ເອົາ. ບໍ່ເອົາ. ເອື້ອຍສັນຍັງບໍ່ຍອມເອົາຢູ່. ກໍບໍ່ເອົາ. ບໍ່ເອົາ. ແລ້ວກໍຫຼໍ່ຢູ່ເດ້ເອື້ອຍສັນ. ກິນປາຈົນຢູ່ເບິດໜອງແລ້ວຍັງບໍ່ເອົາເພິ່ນຢູ່. ໂດຍ ຊ່ວງນີ້ທາງເອື້ອຍກໍບໍ່ໄດ້ໄປຫຼິ້ນນຳລາວບໍ່ເອື້ອຍສັນ? ບໍ່ໄດ້ຄ່ອຍໄປນະ. ຢາກໄປຢູ່ບໍ່ ໄດ້ຊິພາໄປ? ບໍ່ ມີແຕ່ເພິ່ນລະຢາກມາ. ເອີ ໂອ້ ມື້ນັ້ນໄດ້ຍິນຂ່າວວ່າຈະມາຫາເຈົ້ານະ ເພິ່ນຈະມາ ເພິ່ນວ່າເພິ່ນຢາກມາມື້ອື່ນ. ມື້ອື່ນ. ໂອ້ ຊື້ໄປເລີຍໄດ້ມາສູ່ເຈົ້າກິນ ຄືໄດ້ຍິນວ່າຊື້ຂອງຕ້ອນ. ຊິຊື້ກະປຸ້ນ ຊື້ມັນຍັງມາເຮັດກິນເພິ່ນ. ຕູ້ກ້ອນນີ້ໃສ່ເສັ້ນເນາະ ໄປກິນທາງໃດກໍມີແຕ່ເຂົ້າປຸ້ນ ເສັ້ນເຂົ້າປຸ້ນຕະຫຼອດ. ເອົາ ມັນຈະມີເສັ້ນເນາະ. ຍັງມີເສັ້ນສາຍ. ໂອ້ ສັງເກດວ່າເວລາເພິ່ນກິນເຂົ້າ ໂດຍ ກັບເອື້ອຍສັນ ເພິ່ນມີຄວາມສຸກໄດ໋. ແມ່ນ ການກິນເຂົ້າກິນນ້ຳມັນກໍຄືວ່າກິນລະ ກິນຫຼາຍກວ່າປົກກະຕິຫັ້ນນະ. ເພາະວ່າເພິ່ນຕິດສີມືເອື້ອຍສັນ. ເນາະ ເຮັດແນວຢູ່ແນວກິນແຊບ. ໄປບັນດາເຮັດເຄັມໆ. ໂດຍ ໄປບັນດາເຮັດເຄັມບໍ່ໄດ້. ກໍຄືມື້ອື່ນນີ້ເພິ່ນຈະມາທາງເຮືອນເຈົ້າບໍ່ ຫຼືວ່າ ເພິ່ນຢາກມາຫັ້ນນະ ກໍຄືຍັງບໍ່ໄດ້ໃຫ້ຄຳຕອບເພິ່ນຫັ້ນນະ. ນອນຄິດກ່ອນເນາະ ອີກຄືນໜຶ່ງ. ຕື່ນມື້ເຊົ້າພຸ້ນແລ້ວຈັ່ງຮູ້ເນາະບັດນີ້. ຫິ້ວປາເປັນພວງມາສູ່ເອື້ອຍສັນກິນເລີຍເນາະ. ຖ້າວ່າແມ່ຢູ່ທາງເຮືອນນີ້ ອໍໜາບໍ່ມື້ອື່ນນະ? ຍັງຟັງເບິ່ງອີກ. ບໍ່ໄດ້ໃຫ້ຄຳຕອບລາວໃດ. ຟັງຕໍ່ໄປ. ຟັງຕໍ່ໄປ. ໂດຍ ອ່ະ ກໍໂອເຄເນາະ ກໍມື້ນີ້ກໍຖືວ່າມາເປີດໃຈເປັນທາງການເນາະ ເອື້ອຍສັນເນາະ. ໂດຍ. ເປີດໃຈຫາຄູ່ຫາຄີງເນາະ. ໂດຍ. ເປັນໂສດມານີ້ກໍດົນເຕີບເນາະ. ໂດຍ 7 ປີເລີຍ. 7 ປີພຸ້ນນະ. ດົນແຮງອີ່ຫຼີເນາະ. ແມ່ນ. ຄອງໂສດນີ້ວ່າແຊ້ມເລີຍນະ 7 ປີນີ້ຄອງແຊ້ມໄດ້ຫຼຽນຄອງເລີຍນີ້. ໂດຍ. ໂອ້ຍ ມາມື້ນີ້ ອັນ ຄັນເຫັນພໍ້ໜ້າເອື້ອຍສັນ ບໍ່ມີມື້ໃດຊິບໍ່ແຂວແຫ້ງຄືເຈົ້າເອີຍເນາະ. ໂດຍ. ຄັນມາຢູ່ນຳລາວເບິດມື້ແຮງເຈັບເບິດແຂ້ວໃນຫົວເດ້ເນາະ. ຈັ່ງໃດກະເຮົາກະຈັ່ງຊິໄດ້ໂອ້ລົມກັນໃໝ່ເນາະ. ໂດຍ. ມື້ນີ້ກະຊິໄດ້ຢຸດ ຫຼືວ່າປິດການສຳພາດໄປກ່ອນ. ໂດຍ. ມື້ໜ້າມື້ໃນກະຈະມາອັບເດດໃຫ້ FC ຟັງເນາະ ມາເບິ່ງອີກເທື່ອໜຶ່ງເນາະ. ໂດຍ. ໂດຍ ສະບາຍດີ ສະບາຍດີ ສະບາຍດີເດີ.